ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກໍເດີນທາງມາຮອດມະຫາວິທະຍາໄລລາຊະພັດຂອນແກ່ນແລ້ວເນາະ. ອັນນີ້ກໍຢູ່ໃນບໍລິເວນຂອງອາຄານ, ເຮົາກໍເລີຍຖ່າຍບັນຍາກາດອາຄານມະຫາວິທະຍາໄລລາຊະພັດໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ກໍເປັນຈຸດເປັນບ່ອນໄປທ່ານຜູ້ຊົມ, ຫາຊົມໄດ້ຍາກເດ້. ຖ້າເຮົາໄດ້ມາແລ້ວ ເຮົາກໍຖ່າຍບັນຍາກາດນີ້ໃຫ້ທ່ານຜູ້ຊົມຕິດຕາມຮັບຊົມນຳກັນເດີ. ນີ້ເດີ ບັນຍາກາດອ້ອມໆຂອງມະຫາວິທະຍາໄລລາຊະພັດນີ້. ອັນນີ້ກໍລົດຄູບາອາຈານເນາະ, ລົດຄູບາອາຈານ ຫຼືວ່ານັກຮຽນ. ອັນນີ້ກໍອາຄານນີ້ ອາຄານຕ່າງໆຂອງມະຫາວິທະຍາໄລ. ທ່ານຜູ້ຊົມກໍມາທ່ຽວມາຊົມໄດ້ ຫຼືວ່າມີລູກມີຫຼານຢາກໃຫ້ມາຮຽນກໍມາຕໍ່ປະລິນຍາເອກ ປະລິນຍາໂທກໍໄດ້ເດີ. ຫຼືວ່າຢາກມາສຶກສາໃໝ່ ເປັນນັກສິດນັກສຶກສາເນາະ, ນັກນິສິດ ນັກສຶກສາ ກໍສາມາດມາຮຽນມາຫຍັງໄດ້. ນີ້ແຫຼະບັນຍາກາດອ້ອມໆກໍລຸ່ມລື່ນໃຫຍ່, ອານາເຂດນີ້ໃຫຍ່ເດ້ ອານາເຂດ ມີຫຼາຍຄະນະເລືອກຮຽນໄດ້ເລີຍຕາມໃຈ. ຕົ້ນຊົງຊອກຊົງສາກໍໃຫຍ່ໆເດ້. ເຮົາກໍມາເນາະ ມາເບິ່ງເພິ່ນປ້ອງກັນບົດທີ່ເພິ່ນຮຽນຈົບ ວ່າບັນຍາກາດເປັນແນວໃດ, ເຮົາກໍຖ່າຍອ້ອມໆໃຫ້ເບິ່ງກ່ອນ. ນີ້ ອານາເຂດຕ່າງໆອ້ອມຮອບ, ເພາະວ່າເຮົາກໍຫາກະມາຄັ້ງແລກ ກໍເລີຍບໍ່ລຶ້ງສະຖານທີ່ປານໃດ. ອັນນີ້ຫາກະອອກໄປເນາະ ອອກຈາກວິທະຍາໄລ ວ່າຊິໄປກິນເຂົ້າກິນນ້ຳ. ອັນນີ້ມັນກໍສວຍແລ້ວ ກໍເລີຍກິນເຂົ້າກ່ອນ ເຂົ້າທ່ຽງ. ບັນຍາກາດຊິໄປກິນເຂົ້າທ່ຽງແລ້ວແຫຼະ. ແລ້ວກໍຈະກັບເຂົ້າມາໃໝ່ອີກຄັ້ງ. ເລາະບັນຍາກາດສາຍທາງກ່ອນ ວ່າຢູ່ແຖວຂອນແກ່ນນີ້ເປັນແນວໃດສາຍທາງນີ້. ບັນຍາກາດອ້ອມໆກໍຖ່າຍໃຫ້ທ່ານຜູ້ຊົມເບິ່ງຫຼາຍທີ່ຫຼາຍບ່ອນ ໃຫ້ທ່ານຜູ້ຊົມໄດ້ເຫັນຫຼາຍທີ່ຫຼາຍບ່ອນ ສະຖານທີ່ຈົບໆງາມໆ ວ່າເປັນແນວໃດຂອງເມືອງຂອນແກ່ນ. ອັນນີ້ກໍຊະລໍຄວາມໄວເນາະ ນີ້ ໄປຕໍ່. ຖ້າວ່າຜູ້ໃດຢູ່ຂອນແກ່ນຫັ້ນນະ ກໍຈະໄດ້ເຫັນສະຖານທີ່ແປກໆໃໝ່ໆເດ້ ຫຼືວ່າເຮົາບໍ່ເຄີຍມາ ເຮົາກໍຈະໄດ້ເຫັນຄວາມແປກໃໝ່ຂອງສະຖານທີ່ຂອງປະເທດໄທ. ຢູ່ແຖວຂອນແກ່ນນີ້ມີຫຼາຍສະຖານທີ່ເດ້ ຫຼາຍສະຖານທີ່ທ່ອງທ່ຽວກໍຫຼາຍ ສະຖານທີ່ບູຮານສະຖານກໍຫຼາຍ ມະຫາວິທະຍາໄລຮຽນກໍຫຼາຍ ອີງຕາມເລືອກຮຽນເລີຍ ຢາກຮຽນໂຮງຮຽນໃດກໍເລືອກຮຽນ ຢາກຮຽນສາຂາໃດກໍເລືອກສາຂາຮຽນເລີຍ ມັນວ່າບໍ່ຈຳເປັນຕ້ອງຍາກຕ້ອງຊາ. ຄູ່ມື້ນີ້ຮຽນໄປຮຽນມາຮຽນກໍສະດວກສະບາຍ ອັນມັນບໍ່ຄືເມື່ອກ່ອນແລ້ວ. ເມື່ອກ່ອນນະຍັງຍາກ ແຕ່ປັດຈຸບັນນີ້ບໍ່ຍາກ ໄປທ່ຽວໄປຫຍັງ ໄປທ່ຽວກໍສະບາຍ ໄປຮຽນກໍສະບາຍ ອີງຕາມເຮົາ ອີງຕາມສະຖານທີ່ທີ່ເຮົາຈະໄປ ລົດອຳນວຍຄວາມສະດວກກໍຫຼາຍ. ນີ້ລະເພິ່ນວ່າ ສະຖານທີ່ຮຽນກໍຫຼາຍ ສະຖານທີ່ທ່ອງທ່ຽວກໍຫຼາຍ ການສຶກສາກໍເປີດກວ້າງຄູ່ມື້ນີ້ ຈະສຶກສາຮ່ຳຮຽນແບບໃດກໍໄດ້ ສຶກສາອອນລາຍກໍໄດ້ ຫຼືວ່າມາຮຽນປະເທດເພິ່ນນີ້ ແບບປະເທດໄທນີ້ເນາະ ເຮົາກໍຈະໄດ້ເຫັນໃນບັນຍາກາດນີ້ ແຕ່ລະຈຸດແຕ່ລະບ່ອນ. ມື້ນີ້ກໍຖ່າຍບັນຍາກາດແຄມຂ້າງທາງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າບັນຍາກາດບ້ານເມືອງເພິ່ນເປັນແນວໃດ. ອັນນີ້ກໍຢູ່ນອກເດ້ນີ້ ເຂດນອກໆເມືອງເດ້ນີ້ ແຕ່ກໍມີຄວາມຈະເລີນສ່ຳນີ້. ຖ້າວ່າຢູ່ໃນເມືອງແຮ່ງຈະເລີນກວ່າ. ນີ້ແຫຼະ ຈັ່ງວ່າບັນຍາກາດນີ້ ເຮົາໄປເຫັນຫຼາຍທີ່ຫຼາຍບ່ອນ ບັນຍາກາດມັນກໍປ່ຽນໄປ ມັນກໍຕ່າງກັນຫຼາຍ. ອີງຕາມວ່າເຮົາສັນຫາວ່າເຮົາຢາກຮຽນແບບໃດ ຢາກຮຽນຢູ່ຕ່າງປະເທດ ປະເທດສິງກະໂປບໍກໍງ່າຍ ປະເທດຫຼາຍໆປະເທດ ກໍເຮົາກໍມີບ່ອນທີ່ບ່ອນຫຍັງຫຼາຍ ທີ່ເຮົາເລືອກຮຽນ. ເພິ່ນວ່າການຮ່ຳຮຽນສະໄໝຄູ່ມື້ນີ້ງ່າຍ ສະດວກສະບາຍ ບໍ່ຄືແຕ່ເມື່ອກ່ອນ. ເມື່ອກ່ອນ ໂອ້ຍ ຍາກເດ້ເມື່ອກ່ອນເດ້ ຮຽນໃນປະເທດກໍຍັງຍາກແລ້ວ ແຕ່ຄູ່ມື້ນີ້ສ່ວນຫຼາຍອອກໄປຮຽນຢູ່ນອກປະເທດ ຄົນທາງປະເທດລາວກະໄປຮຽນຢູ່ຕ່າງປະເທດ ເປັນສິງກະໂປ ເປັນສະຫະລັດອາເມລິກາ ຢູ່ປະເທດອັງກິດກະສະບາຍ ມັນເປີດກວ້າງ ທຶນກໍຫຼາຍ ທຶນກໍເລືອກເລີຍ ຫຼືວ່າມາຮຽນປະເທດໄທນີ້ກໍສະບາຍແນວໜຶ່ງ ສະບາຍຍ້ອນວ່າ ການຮ່ຳການຮຽນ ວັນເສົາວັນອາທິດກໍກັບປະເທດໄດ້ ຈັນເຖິງສຸກກໍມາຮຽນ ຈະກັບຍາມໃດກໍໄດ້ ເພາະວ່າມັນໃກ້ ການເດີນທາງໄປກໍສະດວກສະບາຍ ການສັນຈອນໄປມາກໍ ນີ້ແຫຼະເພິ່ນຈະວ່າ ການຮຽນຄູ່ມື້ນີ້ຮະ ຢູ່ປະເທດໃກ້ເຮືອນຄຽງກໍສະດວກສະບາຍ ລົດໄຟກໍໄດ້ ມາທາງລົດໄຟກໍໄດ້ ລົດໄຟຂອນແກ່ນ ລົດໄຟຂອນແກ່ນໜອງຄາຍ ກໍມີລົດໄຟໃຫ້ ເຮົາອີງຕາມສັນຫານະ ອັນນີ້ກໍຮອດ ສາມາດຮຽນຮອດປະລິນຍາເອກໄດ້ເນາະ ຢູ່ປະເທດໃກ້ເຮືອນຄຽງເຮົາກໍສະດວກສະບາຍ ເພາະວ່າມັນມີຫຼາຍສາຂາໃຫ້ເຮົາເລືອກ ເຮົາມັກແບບໃດ ສາຍໃດ ເຮົາກໍເລືອກເອົາເລີຍ ຫຼືວ່າຢາກຮຽນເປັນໝູ່ຄະນະກໍໄດ້ ຊວນໝູ່ຊວນຄູ່ມາຮຽນ ກໍເປັນແຮງບັນດານໃຈອັນໜຶ່ງໄດ໋ ມາຮຽນນຳກັນຫຼາຍໆຄົນ ຈົບໄປພ້ອມກັນ ກໍເປັນນັກຮຽນລຸ້ນດຽວກັນ ກໍໄດ້ພົວພັນຫາກັນ ໄດ້ແລກປ່ຽນຄວາມສາມັກຄີ ທາງດ້ານການຮຽນ ທາງດ້ານການງານຕ່າງໆເນາະ ກໍສາມາດພົບປະຫາກັນໄດ້ ການຮຽນນີ້ແຫຼະ ເຮົາມີໂອກາດໄດ້ພົບປະຫາລືກັນ ແຕ່ຖ້າວ່າຈົບໄປແລ້ວ ໃຜກໍໄປສູ່ວຽກສູ່ງານ ໜ້າທີ່ການງານຂອງໃຜຂອງລາວ ກໍຈະເຮັດໃຫ້ເຮົານັ້ນ ທີ່ຈະໂອ້ລົມ ຫຼືວ່າພົບປະກັນເຊິ່ງໜ້ານີ້ກໍຍາກເນາະ ບາງຄົນກໍຢູ່ຕ່າງແຂວງຕ່າງເມືອງນະ ເຖິງຈະຢູ່ປະເທດດຽວກັນກໍຢ່າ ແຕ່ມັນຄົນລະໜ້າວຽກ ມັນຢູ່ຕ່າງແຂວງຕ່າງເມືອງ ກໍເຮັດໃຫ້ການພົບປະກໍອາດຈະໜ້ອຍລົງ ດົນໆພົບກັນເທື່ອໜຶ່ງນະ ແຕ່ຢ່າງໜ້ອຍເຮົາກໍໄດ້ມິດນະ ໄດ້ເພື່ອນໃໝ່ໆ ໃນການພົບປະສາມັກຄີກັນ ຫຼືວ່າຕິດຕໍ່ກັນ ເພາະວ່າມີຄວາມຄຸ້ນເຄີຍຊຶ່ງກັນແລະກັນແລ້ວ ໄປມາຫາສູ່ກັນກໍສະດວກສະບາຍຂຶ້ນ. ອັນນີ້ແຫຼະບັນຍາກາດຂອງປະເທດໄທກັນ ສາຍທາງນີ້ກັນ ມັນກໍຈະມີໂຮງຈັກໂຮງງານເນາະ ອັນນີ້ກໍກວ້າງອີ່ຫຼີ ດິນນີ້ກໍເບິ່ງ ມີໂຮງຈັກໂຮງງານ ແຕ່ກໍຍັງບໍ່ແອອັດປານໃດ ຖ້າທຽບໃສ່ເມືອງໃຫຍ່ນີ້ ຂອນແກ່ນນີ້ກໍເປັນເມືອງໃຫຍ່ເດ້ ແຕ່ຢູ່ຂ້າງທາງນີ້ ມັນອອກຕາງ ມັນກໍເນາະ ເທດສະບານເມືອງແລ້ວ ມັນກະ ການແອອັດກະບໍ່ແອອັດປານໃດ ແຕ່ການສັນຈອນໄປມານີ້ສະດວກສະບາຍ ສະດວກສະບາຍຫຼາຍ ເບິ່ງລົດລາງພາຫະນະແລ່ນກະສະບາຍ ບໍ່ມີຫຼຸມມີບໍ່ ນີ້ແຫຼະເພິ່ນວ່າ ນີ້ ອັນນີ້ກະ ຫົນທາງກະຫຼາຍເລນອີກນີ້ກະ ກໍໄດ້ຄວາມຮູ້ໃໝ່ໆ ມາສຶກສາຮຽນ ໄດ້ຄວາມຮູ້ໃໝ່ໆ ຄວາມຄິດໃໝ່ໆ ສັງຄົມໃໝ່ໆ ມັນກໍດີແນວນີ້ແຫຼະ ດີແນວໜຶ່ງ ເຮົານີ້ບໍ່ໂດດດ່ຽວ ໄດ້ມີໝູ່ຄູ່ໃໝ່ ບໍ່ໂດດດ່ຽວ. ມາສຶກສາຮຽນໄດ້ເດີ ມາຕິດຕໍ່ໄດ້ທາງມະຫາວິທະຍາໄລເພິ່ນໄດ້ ຢາກຕໍ່ເອກຕໍ່ໂທກໍໄດ້ ມາຕິດຕໍ່ໄດ້ ມາສຶກສາຮ່ຳຮຽນໄດ້ ເພາະວ່າມັນເປີດກວ້າງແລ້ວເນາະ ຍຸກປັດຈຸບັນນີ້ ເຮົາຈະໄປໃສມາໃສກໍສະດວກສະບາຍ ບໍ່ຄືເມື່ອກ່ອນ ເມື່ອກ່ອນຍັງໂລກປິດ ແຕ່ປັດຈຸບັນນີ້ໂລກເປີດແລ້ວ ລະບົບອອນລາຍແລ້ວ ເຮັດຫຍັງກໍສະດວກສະບາຍຂຶ້ນກວ່າເກົ່າຫຼາຍ. ມາເບິ່ງມື້ນີ້ກະມາເບິ່ງພໍ່ແມ່ຄູບາອາຈານເພິ່ນຮຽນເນາະ ຈົບ ປ.ເອກ ຈົບ ປ.ເອກ ເຮົາກໍມາເບິ່ງໃນການປ້ອງກັນບົດຂອງເພິ່ນ ມາສົ່ງບົດ ອັນນີ້ແຫຼະ ເຮົາກໍມາເບິ່ງ ມາແລກປ່ຽນຄວາມຮູ້ ມາເບິ່ງສິ່ງໃໝ່ໆ ມັນຈະເຮັດໃຫ້ເຮົານີ້ເປີດກວ້າງຄວາມຄິດຄວາມເຫັນຕ່າງໆ ຈະໄດ້ຄວາມຮູ້ໃໝ່ໆ ເອົາໄປປັບໃຊ້ໃນຊີວິດການງານຂອງເຮົາໃຫ້ດີຍິ່ງໆຂຶ້ນໄປ ເພາະວ່າມາເບິ່ງບ້ານເມືອງເພິ່ນພ້ອມເນາະ. ອັນນີ້ແຫຼະເພິ່ນວ່າໂອກາດດີທີ່ເຮົາຈະໄດ້ມາສຶກສາ ແລະ ມາເບິ່ງສະພາບຕົວຈິງ. ກໍຂໍຂອບອົກຂອບໃຈເດີທີ່ຕິດຕາມຮັບຊົມຄລິບແຕ່ລະຄລິບທີ່ຖ່າຍລົງໃຫ້ເບິ່ງນັ້ນ.